ບາຍດີ ຂ້າພະເຈົ້າ ອັກສອນ ມະໂນຈິດ. ສ່ວນຂ້າພະເຈົ້າເອງຊື່ ແສງມະນີ ຄຸນບັນດິດ. ມື້ນີ້ພວກເຮົາຈະພາໄປຮູ້ຈັກອາຫານພື້ນບ້ານ ເຊິ່ງເປັນທີ່ນິຍົມໃນຕະຫຼາດຕອນນີ້. ເມນູນັ້ນກໍຄື ທອດດົງຄວາວ. ສະນັ້ນພວກເຮົາບໍ່ລໍຊ້າກັນ ໄປກັນເລີຍ. I ain't worried about nothing. I ain't wearing a nada. I'm sitting pretty impatient, but I know you gotta put in them hours. I'ma make it harder. I'm sending pic after picture. I'ma get you fired. I know you ຕອນນີ້ພວກເຮົາສອງຄົນໄດ້ມາຮອດແລ້ວ ຟາມດ້ວງເປີ້ນແມນຢູ. ແມ່ນແລ້ວ. ນີ້ແມ່ນເຈົ້າຂອງຟາມ. ສະບາຍດີອ້າຍ. ສະບາຍດີອ້າຍ. ພວກເຮົາສອງຄົນຢາກຮູ້ແລ້ວວ່າວິທີການເຮັດຂະໜົມຄວາວເປັນແບບໃດ ພາພວກເຮົາໄປເບິ່ງໄດ້ບໍ່? ໄດ້ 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 ບໍ່ເປັນຫຍັງ. ໄປກັນເລີຍ Let's go. ການເຮັດດ້ວງພ້າວນີ້ຄື ທຳອິດເລີຍ ເຮົາຕ້ອງມີພໍ່ພັນແມ່ພັນ ກໍຄື ວິທີປະສົມພັນແບບໃດເນາະອ້າຍ? ຄືຈັ່ງໂຕນີ້ນີ້ ເຮົາຈະໃສ່ໄປປະມານ 8 ຫາ 10 ມື້ ມື້ແລ້ວເຮົາຈະເກັບຂາຍໃຫ້ລູກຄ້າ. ໂຕມັນຈະເຫຼືອງໆ ໂຕໃຫຍ່ໆເຫຼືອງໆ ຫຼືວ່າຄັນເຮົາບໍ່ເອົາໄປຂາຍນີ້ ເວລາເຮົາຊິໄປເຮັດພໍ່ພັນແມ່ພັນຕໍ່ ຊິກໍ 40 ມື້ ຊິເຮົາກໍເອົາລົງໄປເຮັດພໍ່ພັນແມ່ພັນເລີຍ. ດ້ວງນີ້ມັນເອົາໄປເຮັດຫຍັງກິນໄດ້ແດ່? ອັນນີ້ຂໍແນະນຳເນາະ ດ້ວງນີ້ເຮົາສາມາດເອົາເຮັດໄດ້ຫຼາຍຢ່າງເນາະ ບໍ່ວ່າຈະເປັນຜັດເຜັດ ຫຼືວ່າໄປໃສ່ແກງໜໍ່ໄມ້ ເອົາໄປທອດ ເມນູທອດດ້ວງ. ເພາະວ່າປັດຈຸບັນຢູ່ຮ້ານອາຫານເພິ່ນກໍສ່ວນຫຼາຍເພິ່ນຈະເອົາໄປທອດແຫຼະ ເປັນຂອງແກ້ມ. ອ້າວ ເຊິ່ງເຮົາສອງຄົນຢາກລອງຊິມແລ້ວ ວິທີທອດດ້ວງຈະເປັນແບບໃດ? ເຈົ້າ ເຈົ້າ ດຽວເຮົາທອດໃຫ້ກິນ. But I can't stand these nights alone. And I don't need no explanation. 'Cause baby, your love is at home. You don't gotta go to work, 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 work. But you gotta put in work, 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 work. You don't gotta go to work, work, ທອດດ້ວງພ້າວ ມັນກໍຮຽບຮ້ອຍແລ້ວ. ໂອເຄ ເຮົາລອງມາລອງ ແຊບບໍ່? ໂອ້ ລົດຊາດເປັນຈັ່ງໃດເນາະ? ໂອ້ ມັນກໍແຊບແຫຼະເນາະ. What the ຖ້າໃຜສົນໃຈດ້ວງໝາກພ້າວ ຕິດຕໍ່ໄດ້ທີ່ ເຟສບຸກ ເປີ້ນແມນຢູ.